ເຈົ້າຈະໄດ້ເປັນເຈົ້າບ່າວໃນຊີວິດຈິງຂອງຂ້ອຍ. ປ້າຕຸນຮູ້ສຶກຈັ່ງໃດກັບການເປີດຊ່ອງຢູທູບໃໝ່? ຄິດວ່າການເປີດຊ່ອງຢູທູບນີ້ຊິມີຄົນກົດໄລ້ ຫຼື ຊັບສະໄຄຣບ໌ປະມານເທົ່າໃດ? ເອົາຄວາມຈິງ. ເບິ່ງຄອບຄົວກັນເດີ ຕ້ອງມີເຂົາໜ້າຕາຊິ ເປີດອົກຄຸຍກັນແລ້ວ ຄືແບບວ່າ ອັນຊ່ອງນີ້ກໍເປີດເພື່ອແບບຂຳໆ ແບບອາລົມສຸນທະລີ ແບບວ່າເປີດເພື່ອຫາຜູ້ເນາະ ຢາກໄດ້ຜູ້ຊີ້ນະ. ເປີດຫາຜູ້ ຟັງເອົາເດີທ່ານຜູ້ຊົມ ເປີດຫາຜູ້ ຜູ້ໃດສົນໃຈ ອິນບັອກ ຄອມເມັນ ໄດ້ຈ້າ. ຝາກກົດໄລ້ ກົດແຊ ກົດຊັບສະໄຄຣບ ຊ່ອງຢູທູບໃໝ່ຂອງຕຸນພູສັນເດີ. ໃຜມາຈີບຂ້ອຍຕ້ອງຫຼັບຕາສອງເບື້ອງ ຄັນຫຼັບຕາເບື້ອງດຽວຍັງເຫັນຄວາມຊົ່ວຂ້ອຍອີກຢູ່. ຄວາມດີຢ່າຖາມວ່າມີຫຍັງແດ່ ຕ້ອງຫຼັບສອງເບື້ອງຈຶ່ງຈະເຫັນຄວາມດີ ແລະ ຄວາມງາມຂອງຂ້ອຍ. ຄັນຫຼັບເບື້ອງດຽວນີ້ຍັງບໍ່ເຫັນອີກ. ອັນນີ້ເຫັນຢູ່ເປັນພາບບັນຍາກາດຂອງພະນັກງານທີ່ຢູ່ອີຕັນໄທລາວເນາະ. ມື້ນີ້ຫົວໜ້າໃຫຍ່ມາຢ້ຽມຢາມເຮົາ ກໍເລີຍມາກິນລ້ຽງກັນ ແຈມກັນເລັກໆ ນ້ອຍໆ ເບຍລາວ. ເວົ້າເລື່ອງພູມສາດ ປະຫວັດສາດ.